ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ພີ່ນ້ອງເນາະ. ຖືວ່າ 10 ລ້ານ ເອີຍ 10 ໃບ ລ້ານໜຶ່ງ ພໍໄດ້ໃຊ້ຈ່າຍ ພໍໄດ້ຊື້ນ້ຳເມືອກນ້ຳມັນຕື່ມກັນ ແລ້ວກໍພໍໄດ້ມັດແຂນໃຫ້ແມ່ບັດສົງການເນາະ ພໍໄດ້ໃຊ້ນຳເນາະ. ເອົານີ້ໂລດແຫຼະເນາະ ນັ່ງຢູ່ເທິງຖຽງກໍຮ້ອນພີ່ນ້ອງ ຕາລາງແລ້ວ. ເອົ້າ ສະບາຍດີເດີເນາະ. ໂອ້ຍ ສະບາຍດີເນາະ. ພີ່ນ້ອງເນາະ ຫ່າງຫາຍກັນໄປດົນເຕີບ ເບິ່ງ ມີແຕ່ຂີ້ງົວນີ້ກະ ແມ່ນ ເອົານີ້ລະ ເອົານີ້ລະ ຍັງບໍ່ທັນ ເອົາອອກຢູ່ເນາະ. ມື້ນີ້ກະມາຫາເພິ່ນກ່ອນວ່າຊັ້ນເນາະ. ວຽກຫຍັງເດ້ເນາະ? ມີຢູ່ແຫຼະ ພໍດີວ່າມື້ນີ້ກໍມີຂ່າວດີຢູ່ແຫຼະພີ່ນ້ອງເນາະ ມາບອກເພິ່ນ ເພາະວ່າຊ່ອງທີ່ເພິ່ນປັນໃຫ້ບ່າວແກ້ວໄປນຳໃຊ້ ຫຼືວ່າໄປສານຕໍ່ນັ້ນຜ່ານແລ້ວເນາະ. ອໍ ດີໃຈນຳເພິ່ນເນາະ. ແມ່ນ ໄດ້ແລ້ວກະດີໃຈນຳ. ຄືທາງບ່າວແກ້ວລາວກໍໃຊ້ເວລາ ເບິ່ງເດີ ແຕ່ເດືອນ 12 ບໍ່ ເຈົ້າໃຫ້ລາວ 12. ໂອ້ ເດືອນນັ້ນ ແມ່ນແລ້ວ ເນາະ 12 ກ່ຽວເຂົ້າເນາະ. ກ່ຽວເຂົ້າ ເດືອນ 12 ເດືອນ 1 ເດືອນ 2 ເດືອນ 3 ເດືອນ 4 ເນາະ ໜຶ່ງ ສອງ ສາມ ສີ່ ປະມານ 4 ເດືອນ 5 ເດືອນ ພີ່ນ້ອງເນາະ. ຊ່ອງຢູທູບບ່າວສົມຈິດເດ້ເນາະ. ແມ່ນ ບ່າວສົມຈິດ ກໍຖືວ່າບັດນີ້ທາງບ່າວແກ້ວລາວກໍປ່ຽນເປັນທາງຊື່ຫຍັງລາວຮຽບຮ້ອຍແລ້ວລະ ພີ່ນ້ອງເອີຍເນາະ. ກໍມີແຕ່ວ່າລາວກໍເລີຍເອົາເງິນຝາກມາໃຫ້ ພີ່ນ້ອງເນາະ ເອົາເງິນຝາກມາໃຫ້ ແລ້ວເນາະ. ແມ່ນ ໃຈນຳ. ຖາມວ່າ ຄືບ່າວຕ້າເວົ້າແຫຼະ ຄືຊ່ອງຢູທູບນັ້ນ ຊ່ວງບ່າວຈິດເອົາໃຫ້ບ່າວແກ້ວນີ້ກໍ ຊ່ວງນັ້ນຜູ້ຕິດຕາມກໍປະມານ 500-600 ນີ້ບໍ່ ບ່າວຕ້າ ແມ່ນ ຈຳ ຮອດ 600 ປະມານນີ້ແຫຼະເນາະ ປະມານ 600 ປະມານ 500-600 ຮອດ 2000 ແລ້ວຕອນນັ້ນ. ແຕ່ວ່າເພິ່ນບໍ່ລົງໄປໄທບັດນີ້ເນາະ ເລີຍວ່າ ເອົ້າ ເຫັນບ່າວແກ້ວລາວກໍທ່ຽວມານາສອງເທື່ອ ພີ່ນ້ອງເນາະ ສອງເທື່ອນີ້ແຫຼະ ມາຢາກປຶກສາເລື່ອງເຮັດຢູທູບນີ້ແຫຼະ. ບ່າວຕ້າກໍແນະນຳໃຫ້ລາວນີ້ແຫຼະ ໄປຫາທາງອາຈານລາວນຳແດ່ ພີ່ນ້ອງເນາະ ແລ້ວກໍບ່າວຈິດນຳເນາະ. ແຕ່ວ່າຊ່ວງນັ້ນມັນເປັນຊ່ວງວຽກບັດ ກໍເລີຍບໍ່ໄດ້ພາລາວແລ່ນ ລາວເຕັ້ນລາວແລ່ນໄປ ແລ້ວລາວຢາກຊື້ຊ່ອງຢູທູບອີກຄົນໜຶ່ງ ພີ່ນ້ອງເນາະ ຢູ່ໃນບ້ານນີ້ແຫຼະ. ລາວຊື້ຊ່ອງເພິ່ນໃນຈຳນວນ 2 ລ້ານບໍ່ ລາວເວົ້າຕອນນັ້ນ 2 ລ້ານ ແຕ່ວ່າບ່າວຕ້າເຂົ້າໄປເບິ່ງໃຫ້ນະ ມັນຜູ້ຕິດຕາມອີ່ຫຍັງ ອີ່ຫຍັງກໍມັນຍັງບໍ່ຄ່ອຍໂອເຄນະ ພີ່ນ້ອງເນາະ. ແລ້ວກໍມັນດຶງແບບຫຼັງບອງຫຼັງບ້ານອີ່ຫຍັງອອກມາກໍບໍ່ໄດ້ຊີ້ນະ ບ່າວຕ້າກໍເລີຍບໍ່ແນະນຳ. ເພາະວ່າຂ້ອຍຕັ້ງເອງຢູທູບເນາະ ຂ້ອຍໃສ່ອັນນັ້ນນະ ຂ້ອຍເຮັດເອງ ຂ້ອຍຈົດໄວ້ເອງເບິດທຸກຢ່າງ. ແມ່ນ ກໍເລີຍ ໃຫ້ບ່າວຈິດເພິ່ນເຮັດໃຫ້ ເພິ່ນກໍຕັ້ງຍາກເນາະ ດຽວນີ້ຢູທູບກໍ ບໍ່ໄດ້ໄດ໋ ໄດ້ຢູ່ ແຕ່ວ່າມັນຄ່ອນຂ້າງທີ່ວ່າແບບ ເພື່ອມັນຊິຜ່ານຫຍັງແຫຼະ ນອກຈາກວ່າເຮົາມີໄອເດຍດີໆ ຫຼືວ່າມີບ່ອນເຂດທີ່ວ່າມັນປັງໆ ພີ່ນ້ອງເນາະ ຈັ່ງຊິເຮັດຜ່ານໄວແດ່ ຫຼືວ່າເຮົາມີຄອນເທັນໃນຫົວດີໆແດ່ຊີ້ນະ ຖ້າເຮັດສາຍຄອນເທັນກໍຈັ່ງຊິຜ່ານ. ຊ່ວງນັ້ນນະ ບ່າວຈິດກໍຍາກແດ່ເນາະ ເຖົ້າແມ່ເພິ່ນກ່ຽວເຂົ້າບໍ່ໄດ້ ກໍເລີຍບໍ່ໄດ້ໄປ ໄປນຳບ່າວຕ້າເພິ່ນເດືອນໜຶ່ງ. ແມ່ນ ໄປໄດ້ເດືອນໜຶ່ງ ຍັງໄປໄດ້ເຄິ່ງທາງ ຖືວ່າດີຢູ່ພີ່ນ້ອງ. ກໍຖືວ່າໄປໄທເນາະ. ຈັ່ງໃດກໍ ໄດ້ໄປໄທ ຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ ເວົ້າມາຈົນເມື່ອຍລືມແລ້ວ ບ່າວຕ້າກໍໄດ້ເນາະ. ໂອ້ຍ FC ທັງຝັ່ງລາວຝັ່ງໄທ ທັງຕ່າງປະເທດນຳພີ່ນ້ອງເອີຍ. ກໍຫຼາຍໆຄົນກໍຄືຊິຈື່ເພິ່ນຢູ່ດອກ ຊ່ວງນັ້ນນະ ບ່າວຕ້າໃຫ້ເພິ່ນໄປຈັບກ້ອງໃຫ້ ຊ່ວງເຮັດເຮືອນສາວຕ້ານີ້ ໄປຈັບກ້ອງໃຫ້ ແລ້ວກໍເຮັດຊ່ອງຢູທູບເລີຍ. ແຕ່ກີ້ບ່າວແກ້ວລາວກໍວ່າລາວຊິມາແຫຼະ ແຕ່ວ່າຍາກວຽກລາວວ່າ ບ່າວຕ້າກໍເລີຍ ບໍ່ເຄີຍເຫັນລາວຊ້ຳ. ເອົາແຕ່ຊ່ອງໃຫ້ລາວຊື່ໆເນາະ ເອົາຜ່ານທາງບ່າວຕ້າແລ້ວໃຫ້. ບ່າວຕ້າກໍເລີຍວ່າ ເອົ້າ ເອົາຈັ່ງຊັ້ນ ເອົາຕາມທີ່ເຮົາສະດວກຊະວ່າ ຄັນເຈົ້າບໍ່ໄດ້ມາດ້ວຍຕົວເອງກໍແນວນີ້ແຫຼະ ດຽວຊິເຮັດຄລິບໃຫ້ເພິ່ນດອກວ່າຊັ້ນເນາະ. ຢ້ານວ່າ ໃຫ້ເພິ່ນກໍຖາມຢູ່ເນາະ ຄັນວ່າເອົາແຕ່ກີ້ເພິ່ນວ່າໃຫ້ເທົ່າໃດກໍວ່າຕະ ຈັ່ງວ່າແລ້ວ ເພິ່ນກໍວ່າຈັ່ງໃດນະ ໃຫ້ກິນນ້ຳກິນໃນຢູ່ແລກເນາະ. ພໍໄດ້ໃຫ້ກິນນ້ຳກິນໃນ ແຕ່ບໍ່ຈິດກໍບໍ່ໝັ້ນໃຈແນ່ເນາະ ຢ້ານເພິ່ນກໍບໍ່ໄດ້ບໍ່ຜ່ານນະ ເລີຍກໍວ່າ ເອົ້າ ເຈົ້າເອົາໄປເຮັດໃຫ້ມັນໄດ້ມັນຜ່ານກ່ອນນະເນາະ. ອັນນັ້ນຈັ່ງ ໃຫ້ຄ່າກິນນ້ຳກິນໃນກໍໄດ້ ແມ່ນ ວ່າຊັ້ນ. ຄືຄວາມໝາຍຂອງລາວນັ້ນ ລາວຢາກເອົາເງິນໃຫ້ແຕ່ທີແລກຊີ້ນະ. ແມ່ນເນາະ. ແລ້ວບ່າວຕ້າກັບບ່າວຈິດນັ້ນບໍ່ເອົາ ຢ້ານວ່າແບບເອົາໄປແຫຼະ ຊ່ອງມັນບໍ່ຜ່ານອີ່ຫຍັງ ກໍພໍດີແບບວ່າ ພໍດີ ເສຍເວລາ ແລ້ວກໍເສຍເງິນລາວຊີ້ນະ. ເອົາໄດ້ກ່ອນຈັ່ງວ່າ ແມ່ນ ກໍເລີຍນະ ທ້າວ ເອົາ ເຈົ້າເອົາໄປດຳເນີນການຕໍ່ ຖ້າວ່າມັນຜ່ານແຫຼະ ເອົາ ເວົ້າເລື່ອງນ້ຳຈິດນ້ຳໃຈນັ້ນ ແລ້ວແຕ່ເຈົ້າຊິໃຫ້ ແຕ່ວ່າຈາກທີ່ຊຸມຂ້ອຍເຄີຍໄປຫາອາຈານລາວນັ້ນ ລ້ານໜຶ່ງວ່າຊັ້ນ ບອກລາວ. ກໍເລີຍເວົ້າວ່າ ຖ້າມັນຜ່ານມັນຫຍັງກະ ລ້ານໜຶ່ງກໍໄດ້ນະ ແນມຖ້າມັນຜ່ານ ຖ້າເຈົ້າໄດ້ເງິນວ່າຊັ້ນເນາະ. ແມ່ນ ແລ້ວມາເຖິງມື້ນີ້ກໍຖືວ່າລາວຜ່ານ ລາວປະສົບຜົນສຳເລັດແລ້ວ ພີ່ນ້ອງເນາະ. ແມ່ນ ແມ່ນ ລາວກໍເລີຍເອົາເງິນມາໃຫ້ ກໍໃນຈຳນວນ 1 ລ້ານນັ້ນແຫຼະ. ລາວກໍໃຫ້ຄ່າບ່າວຕ້າກິນນ້ຳກິນໃນນຳຢູ່ ພີ່ນ້ອງເນາະ. ຂອບມຸກຂອບໃຈລາວຫຼາຍໆ. ໂດຍ ເພິ່ນກໍຄືເວົ້າແຫຼະ ເພິ່ນກໍໃຫ້ອ້າຍເພິ່ນເຮັດໃຫ້ໄດ໋ ອ້າຍລາວບ່າວສາຍລົມ. ແຕ່ວ່າເລື່ອງຊ່ອງນີ້ເນາະ ພີ່ນ້ອງເນາະ ເລື່ອງຊ່ອງນີ້ ຄືບໍ່ ບ່າວຕ້າຊິຢາກໃຫ້ລາວມາຖ່າຍຄລິບຖ່າຍຫຍັງກັບບ່າວຈິດເພິ່ນນັ້ນ ຢ້ານມັນເປັນຄືໃນອັນຂ່າວຊ່ວງໜຶ່ງຫັ້ນເດ້ ໃຜກໍອັນທີ່ວ່າຕັ້ງຊ່ອງໃຫ້ແລ້ວ ບັດພໍເຫັນເງິນເຂົ້ານູ້ນນີ້ນັ້ນແລ້ວ ບັດຢາກຕຸກຕິກຊີ້ນະ. ບ່າວຕ້າໄປຖ່າຍໂລດ ເພື່ອຄວາມໝັ້ນໃຈເຈົ້າ ຫຼືວ່າຫຍັງເຈົ້າ. ແຕ່ຖາມວ່າຢ້ານຊຸມຂ້ອຍເຮັດນູ້ນນີ້ນັ້ນນະ ບໍ່ເຮັດດອກວ່າ ຄືບ່າວຕ້າເອງກໍບໍ່ໄດ້ມີບັນຊີຫຍັງຂອງ ບໍ່ເຮັດ ຊ່ອງລາວນະ. ເພິ່ນໄດ້ ແມ່ນໆ ຢ່າເນາະ ຄືອອກບັນຊີນະ. ແມ່ນ ຄືຖ້າວ່າ ອັນນີ້ຄວາມຄິດບ່າວຕ້ານະ ຂໍພຽງແຕ່ລາວໄດ້ ແລ້ວກໍຄິດເຫັນວ່າຕອນບ່າວຕ້າຢາກເຮັດຊີ້ນະ ກໍອາໄສແລ່ນໄປນຳໝູ່ແຫຼະ. ເພາະວ່າຜູ້ລາວກໍຢູ່ດົງເຫັນຜູ້ລາວ ຢູ່ດົງເຫັນຜູ້ ແລ້ວກໍເປັນທະຫານອີກຊີ້ນະ ລາວກໍເສຍສະຫຼະເວລາແລ່ນລົງມາໄຮ່ມານາບ່າວຕ້າພີ້ ບ່າວຕ້າກໍເລີຍວ່າ ຢ້ານເພິ່ນກໍນີ້ແຫຼະ ຄືເຮົາແຫຼະ ແບບເຮັດບໍ່ເປັນຊີ້ນະ. ບໍ່ເປັນ ຄືເຮົາບໍ່ເປັນ ເຮັດບໍ່ເປັນກໍເຕັ້ນແລ່ນ ອາໄສໝູ່ຜູ້ເຄີຍເຮັດ ຜູ້ມີປະສົບການຊີ້ນະ ກໍເລີຍ ຖ້າລາວເຮັດອີ່ຫຼີກໍເອົາໃຫ້ລາວຊະ ວ່າຊັ້ນເນາະ ປັນລາວໄປເຮັດ. ແຕ່ລາວກໍຢາກເອົາເງິນເອົາຄຳໃຫ້ຕອນນັ້ນຢູ່ ແຕ່ວ່າເຮົາກໍບໍ່ໝັ້ນໃຈວ່າລາວຊິເຮັດຜ່ານບໍ່ ຫຼືວ່າລາວຊິໃຊ້ຈ່າຍເບິດເທົ່າໃດ ແລ້ວກໍບໍ່ຮູ້ວ່າມັນຊິຄຸ້ມບໍ່ກັບລາວຊິເອົາໃຫ້ເຮົານີ້ ກໍເລີຍບໍ່ຟ້າວເອົາ. ລາວວ່າ ບັດນີ້ຂ້ອຍໄດ້ແລ້ວ ລາວວ່າເນາະ. ດີໃຈນຳຫຼາຍໆ ໃຈນຳຫຼາຍໆ ຄລິບປຶງປັງນະບາດນີ້ເນາະ. ລາວວ່າຖ້າມັນນີ້ອີ່ຫຼີກໍລາວຊິເມືອບ້ານລາວພຸ້ນໄດ໋ ລາວວ່າ. ລາວຊິເມືອບ້ານລາວ ເບິ່ງວ່າແລ້ວກໍເພິ່ນອ່ອນຢູ່ບໍ່? ບໍ່ໄດ້ໂທນີ້ເພິ່ນກ່ອນ ເພິ່ນວ່າ ຂ້ອຍຢາກໂທລົມລາວຢູ່ ເພິ່ນວ່າ. ເບິ່ງ ເພິ່ນສະດວກຢູ່ບໍ່ນີ້? ຄືເຮັດຄລິບກໍຄືເຫັນນັ້ນແຫຼະພີ່ນ້ອງເນາະ ຖ້າວ່າບໍ່ມີຜູ້ຫຼັກຜູ້ໃຫຍ່ຊັບພອດແດ່ ຫຼືວ່າຖ້າບໍ່ແບບວິວບໍ່ຂຶ້ນດີແດ່ກໍບໍ່ໄດ້ນະ. ແມ່ນນະ ວ່າງ ວ່າ ເພິ່ນກໍຄົນຢູ່ທາງໄກພຸ້ນແຫຼະເນາະ. ໂດຍ ສະບາຍດີ ບ່າວແກ້ວວ່າງຢູ່ບໍ່? ໂດຍ ສະບາຍດີ ວ່າງຢູ່. ນີ້ແຫຼະ ໄດ້ມາຮອດນາເພິ່ນແລ້ວ. ອໍ ໂດຍ ໂດຍ. ນັ່ງລົມກັບເພິ່ນຢູ່ວ່າ ເພິ່ນວ່າ ອ້າວ ດີໃຈນຳ ເພິ່ນວ່າມັນຜ່ານແລ້ວກໍໄດ້. ໂດຍ. ນຳບາດນີ້ ຈັ່ງໃດຊັ້ນ ແບບໂຕຄລິບເກົ່າຄລິບຫຍັງເຈົ້າ ອັນ ເອົາປະໄວ້ແລ້ວບໍ່ ຫຼືວ່າແບບໃຫ້ລາວລົບອອກໃຫ້ ຫຼືວ່າເຈົ້າແບບໃດ ຫຼືວ່າແບບເອົາແບບຊັ້ນເລີຍບໍ່? ກະບໍ່ຟ້າວລົບກະຢ່າ ເພາະວ່າອ້າຍສາຍລົມລາວວ່າ ປະອີກຈັກ 2-3 ເດືອນຊິລົບໃຫ້ລາວວ່າ. ບໍ່ ເຖິງວ່າເຈົ້າບໍ່ຢາກລົບກໍບໍ່ເປັນຫຍັງນະ ບ່າວແກ້ວ ອັນນີ້ຄືຂ້ອຍຖາມຄວາມສະບາຍໃຈເຈົ້າຊື່ດອກ ຢ້ານວ່າ ໂອ້ ແບບບໍ່ຢາກໃຫ້ມັນມີຫຍັງເລີຍຊີ້ກະ ແລ້ວແຕ່ເຈົ້າເດີ ຄັນເຈົ້າຢາກລົບກໍລົບ ເຈົ້າບໍ່ຢາກລົບກໍບໍ່ເປັນຫຍັງໂຕນີ້. ແລ້ວແຕ່ ເພາະວ່າ ຈິດໃຈຂ້ອຍລະບໍ່ຢາກໃຫ້ລົບຫັ້ນນະ. ຊຸມຂ້ອຍບໍ່ໄດ້ວ່າຫຍັງດອກ ນີ້ເດ້ນະ ຜູ້ເຈົ້າຂອງເພິ່ນກະ ບໍ່ວ່າຫຍັງດອກ ທາງຂ້ອຍນັ້ນຂ້ອຍລົບອອກເບິດແລ້ວເນາະ. ໂດຍ ຢ້ານແບບມັນສໍ້ຂອງເຈົ້າ ໃຫ້ເຈົ້າເຮັດຊະວ່າ ເລີຍລົບອອກເບິດທຸກຢ່າງ ຖ້າຟັງແຕ່ຂ່າວນຳບ່າວຕ້າເພິ່ນດອກເນາະ. ກໍເລີຍຖາມເພິ່ນຫຼາຍເທື່ອຢູ່ວ່າເພິ່ນຜ່ານໄດ້ຫຼືບໍ່ ຖາມຂ່າວຫຼາຍເທື່ອຢູ່. ໂດຍ ສະບາຍດີ ໂດຍ. ໂດຍ ຜ່ານກໍດີໃຈນຳເນາະ. ໂດຍ ໂດຍ. ໄປທາງໃດເດີມື້ນີ້? ຕາມເຈົ້າເວົ້າລະເດີ ຂ້ອຍໂອນໄປໃຫ້ລາວແລ້ວ. ໂດຍ. ໂດຍ ໂດຍ. ມີແຕ່ວ່າເອົາຈັ່ງຊີ້ ເລື່ອງຄລິບນັ້ນ ເອົາແຕ່ຕາມສະບາຍໃຈເຈົ້າໂລດເດີ. ໂດຍ ໂດຍ ໂດຍ. ເອົາແຕ່ສະບາຍໃຈເຈົ້າໂລດ ເຈົ້າຢາກລົບກໍລົບ ບໍ່ຢາກລົບແລ້ວກໍເອົາປະໄວ້ຫັ້ນແຫຼະນະ ຢ້ານວ່າໂນ່ນນີ້ນັ້ນ ແຕ່ວ່າທາງນີ້ກໍບໍ່ມີບັນຫາຫຍັງດອກ. ໂດຍ ດີໃຈນຳ. ໂດຍ ຂ້ອຍກໍບໍ່ໄດ້ຄິດດອກ ລາວອັນນັ້ນດອກ. ຄົນເຮົາເນາະ ກໍໃຈດີໃຈກວ້າງໝົດທຸກຄົນນັ້ນແຫຼະ. ໂດຍ ໂດຍ ໂດຍ. ໂດຍ. ບໍ່ມີບັນຫາຫຍັງດອກ ມີແຕ່ສູ້ໆໄປແຫຼະ. ໂດຍ ສູ້ໄປຫັ້ນແຫຼະ ກະໄປນຳກັນ ມີຫຍັງກະ. ໂດຍ ໂດຍ. ໄປທາງໃດມື້ນີ້ເຈົ້ານະວະ? ຂ້ອຍຍັງມານານີ້ໄດ໋ ມາຂຸດ ອັນນ່າ ສາລະຄົວ. ມື້ນີ້ກໍບໍ່ໄດ້ໄປ ຂ້ອຍກໍອອກມານານີ້. ບາງເທື່ອກໍຕອນແລງພຸ້ນແຫຼະ ຈັກໜ້ອຍນີ້ແຫຼະຊິອອກໄປ. ລຸງລາວໄປຊື້ອັນນ່າ ແມງມັນຈັບ ແລ້ວຂ້ອຍກໍຊິອອກໄປ. ເມືອນາ ເມືອເຮືອນ ແລ້ວກໍຊິໄປຫານ້ອງສາຍຟ້າ. ນ້ອງສາຍຟ້າໂທມາບອກວ່າ ອັນເຂົ້ານະເບິດວ່າ. ອ້າວ ເຂົ້າເບິດອີກລະ? ກິນນະ. ແມ່ນ ລາວຢາກໃຫ້ອັນຂ້ອຍເອົາເຂົ້າໄປຊີ. ອໍ ກໍໄປນ້ອງເພິ່ນຊັ້ນ. ນີ້ກໍ ໂດຍ ບໍ່ໄດ້ຂຶ້ນໄປ ມື້ນີ້ພຸ້ນແຫຼະ ມື້ໃໝ່ພຸ້ນແຫຼະ. ມີແຕ່ວ່າຂອບໃຈຫຼາຍເດີ ບ່າວແກ້ວເດີ. ໂອ້ຍ ຂອບໃຈເດີ ອ້າຍເດີ. ໂອເຄ ໂອເຄ ຊັ້ນ. ໂອ້ຍ ນຳຫຼັງເຮົາຊິຝາກຊຸດໄປໃຫ້ນຳບ່າວຕ້າເດີ ຈະໃຊ້ເບີຫຍັງ? ເພິ່ນນຸ່ງເບີຫຍັງ? ຊຸດລາຍເດ້ ເພິ່ນມັກເຂົ້າດົງເດ້. ຊຸດລາຍບໍ່? ບໍ່ມີຊຸດລາຍນະ ຊຸດລາຍບໍ່ມີ. ຊຸດຂຽວບໍ່? ຊຸດຂຽວບໍ່? ມີແຕ່ຊຸດຂຽວ. ນັ້ນກໍໄດ້. ຂ້ອຍໃສ່ເບີ 3. ຊ່ຳດຽວກັນຫັ້ນແລ້ວ ໂຕເພິ່ນຈັກວ່າໂຕຂ້ອຍນະ ບ່າວແກ້ວເອີຍ. ໂດຍ ໂດຍ ແລ້ວກະບ່າວວຽດແດ່ ບ່າວວຽດວ່າຢາກຊື້ ຂ້ອຍວ່າບໍ່ຊື້ກະຢ່າ ນັ້ນລະ. ໂດຍ ໂດຍ ໂດຍ. ໂດຍ. ໂອເຄຊັ້ນ ນຳຫຼັງກໍຊິບອກດອກ. ໂດຍ ໂດຍ. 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 ໂອເຄເດີ ບ່າວແກ້ວເດີ. ໂດຍ ຂອບໃຈຫຼາຍໆ ໂດຍ ໂດຍ ໂດຍ. ເນາະ ໂອເຄຊັ້ນພີ່ນ້ອງ ເພາະວ່າ ຄືບ່າວຕ້າລົມກັບລາວວານນີ້ນັ້ນ ເອົາແນວນີ້ວ່າ ບ່າວແກ້ວເອີຍ ຖ້າວ່າຄືມັນຜ່ານມັນຫຍັງແລ້ວ ຫຍັງຮຽບຮ້ອຍ ເຈົ້າໝັ້ນໃຈຫຍັງຮຽບຮ້ອຍກະ ຖ້າວ່າເຈົ້າບໍ່ຢາກໃຫ້ມັນມີແບບ ທາງເຈົ້າຂອງຊ່ອງເກົ່າລາວທີ່ວ່າມັນມີຕົວຕົນຢູ່ໃນຫັ້ນ ຫຼືວ່າບໍ່ມີຄລິບເກົ່າເພິ່ນໃນຫັ້ນ ກະເຈົ້າຢາກລົບເຈົ້າກໍລົບຄລິບທີ່ບ່າວຈິດເຄີຍລົງຜ່ານມານະ. ຫຼາຍຄລິບເຕີບແລ້ວເນາະ ວ່າຕະ ຮອດບໍ່ 10 ປາຍ 10 ປາຍແລ້ວເນາະ. ແມ່ນ ຮອດແລ້ວເນາະ. ແລະ ບ່າວຕ້າບອກລາວແນວນີ້ ເຈົ້າຢາກລົບເຈົ້າກໍລົບ ຖ້າເຈົ້າບໍ່ຢາກລົບເຈົ້າກໍເກັບໄວ້ ຄືອັນນີ້ເອົາຄວາມສະບາຍໃຈຂອງລາວຊີ້ນະ ຢ້ານວ່າແບບ ໂອ້ຍ ເຮົາເອົາເງິນເອົາຫຍັງຫັ້ນແຫຼະ ຍັງແບບ ຄືວ່າຍັງມີຄລິບຂອງຜູ້ນີ້ຢູ່ຊີ້ນະ ບ່າວຕ້າກໍເລີຍບອກລາວ ລາວຢາກລົບກໍລົບ ລາວບໍ່ລົບແລ້ວກໍບໍ່ເປັນຫຍັງ ເພາະວ່າທາງນີ້ກໍບໍ່ໄດ້ມີບັນຫາຫຍັງເດ້ພີ່ນ້ອງເນາະ. ແມ່ນ ມີແຕ່ວ່າສ່ວນບັນຊຸມບັນຊີກະ ລາວຢາກປ່ຽນ ລາວຊິປ່ຽນໃໝ່ຫຍັງໃໝ່ກະ ເຈົ້າເຮັດໂລດ ວ່າບັດນີ້ມັນບໍ່ກ່ຽວກັນແລ້ວຊີ້ນະ. ຖືວ່າໂອເຄແຫຼະພີ່ນ້ອງເນາະ ບອກລາວຫຍັງທຸກຢ່າງແລ້ວລະ ຄະແນນເພິ່ນໄດ້ດອກເນາະພີ່ນ້ອງ ກໍດີໃຈນຳເພິ່ນແຫຼະ ເພາະວ່າແຕ່ລະຄົນກໍຄືຮູ້ແຫຼະ ເພື່ອຊິໄດ້ໄດ໋ພີ່ນ້ອງເນາະ ກໍເບິດເງິນເບິດຄຳຫຼາຍເຕີບໄດ໋ ອອກບ້ານອອກເຮືອນໄປແຕ່ລະມື້ນີ້ ບໍ່ຕ່ຳກວ່າ 3-4 ແສນພີ່ນ້ອງເອີຍ. ນັ້ນແຫຼະ ບ່າວຈິດເຮັດກໍຍັງວ່າ ເງິນສູ້ກໍບໍ່ມີບັດນີ້ເນາະ ຄົນກໍບໍ່ມີເນາະ ເຮືອນບ່າວຈິດບັດຢູ່ກັບແມ່ສອງຄົນຫັ້ນນະ ມັນກໍເລີຍຍາກໄປ ກໍເລີຍບໍ່ໄດ້ເວລາໄປຖ່າຍ ກໍເລີຍປັນໃຫ້ບ່າວແກ້ວເພິ່ນໄປສືບຕໍ່ດຳເນີນການວ່າຊັ້ນ. ຄືບ່າວຈິດເພິ່ນກໍຢູ່ກັບແມ່ສອງຄົນ ບັດນີ້ຢູ່ໄຮ່ຢູ່ນາຊີ້ແຫຼະພີ່ນ້ອງເນາະ ເປັນທັງ ຖ້າແມ່ເພິ່ນເມືອບ້ານ ເປັນທັງຜູ້ຍິງຜູ້ຊາຍນະເພິ່ນນີ້ ເຮັດນາກໍເຮັດຜູ້ດຽວພີ່ນ້ອງເນາະ ພໍ່ຮ້າງລູກໜຶ່ງ ພໍ່ຮ້າງລູກໜຶ່ງ. ໂອ້ ໄປທ່ຽວມາຖ່າຍຄລິບເພິ່ນດຸໆກ່ອນເນາະ ຊິໃສ່ສາຍາໃຫ້ເພິ່ນວ່າມາຫາບ່າວຈິດພໍ່ຮ້າງລູກໜຶ່ງວ່າຊັ້ນ. ຢ້ານວ່າມີຜູ້ມັກບໍ່ ນະ ຢ້ານວ່າມີຜູ້ມັກ ມາກໍມາຢູ່ນຳແລ້ວເນາະ ບ່າວຈິດນີ້ທຸກຍາກແລ້ວ ບໍ່ມີແລ້ວເນາະ. ຄື ມາລ້ຽງຍ່າໄດ້ ຈັ່ງມາໄດ້. FC ເພິ່ນກໍຖາມຫາຢູ່ພີ່ນ້ອງເນາະ ຊ່ວງໜຶ່ງນະ ຫຼານຕຸນນ້ອງຕຸນເພິ່ນໄປໃສວ່າຊັ້ນ ບ່າວຕ້າກໍເລີຍວ່າເພິ່ນເມືອຢູ່ນຳ ປູ່ເລີຍເນາະ ປູ່ຍ່າເລີຍເນາະ ນັ້ນເນາະ ຫຼືແມ່ເຖົ້າເນາະ ແມ່ເຖົ້າເນາະ. ແມ່ນ. ເພິ່ນເມືອຢູ່ບ້ານພໍ່ເຖົ້າແມ່ເຖົ້າ ເພິ່ນກໍເລີຍບໍ່ໄດ້ຖ່າຍເບິ່ງພີ່ນ້ອງເນາະ ກໍບໍ່ໄດ້ມີຫຍັງດອກ ເພິ່ນເມືອຢູ່ພຸ້ນແລ້ວພີ່ນ້ອງເນາະ. ແຕ່ເກົ່າກໍມາຖ່າຍຫຼານຕອກຫຼານຕຸນແຫຼະ ຢູ່ໄຮ່ຢູ່ນາ ດຽວນີ້ເພິ່ນເມືອພຸ້ນແລ້ວ ບໍ່ແມ່ນໃຫຍ່ເປັນສາວແລ້ວບໍ່ ດຽວນີ້ 2 ປີ 2-3 ປີແລ້ວແຫຼະ. ເນາະ. ນີ້ແຫຼະ ຈັ່ງວ່າ ກໍຄືປ້າລາວກໍເຖົ້າແລ້ວພີ່ນ້ອງເນາະ ຄືແມ່ຂອງເພິ່ນນີ້ເຖົ້າແລ້ວ 70 ແລ້ວ 70 ປາຍແລ້ວເນາະ. ເພາະວ່າເອື້ອຍຂອງພໍ່ບ່າວຕ້າພີ່ນ້ອງເນາະ ເຖົ້າແລ້ວ. ນີ້ແຫຼະ ຫາເມຍຍັງບໍ່ໄດ້ຢູ່ນີ້ ບັດຄ່າດອງມັນແພງຄູ່ມື້ນີ້. ແພງແລ້ວ. ອໍ ຄຳແຫ່ງບາດລະ 50 60 ໂອ້ຍ ຂ້ອຍບໍ່ໄດ້ເມຍດອກ ບາດນີ້ ເດຢູ່ຜູ້ດຽວນີ້ແຫຼະ. ເພາະວ່າຈາກຄຳບາດໜຶ່ງນີ້ເອົາເປັນຈັກ 2 ສະລຶງນີ້ກໍຍັງພໍແຮງແຫຼະ 2 ສະລຶງນີ້ກໍບໍ່ແມ່ນ 20 ກວ່າລ້ານພຸ້ນ. ແມ່ນ 20 ປາຍພຸ້ນແຫຼະເນາະ. 25 ເດ້ເນາະ. ແມ່ນ ເອົາ ສົມມຸດວ່າບາດໜຶ່ງ 50 ແມ່ນບໍ່? ແມ່ນ. 4 ສະລຶງຈັ່ງເປັນບາດໜຶ່ງແມ່ນບໍ່? ແມ່ນ. ຫາ ເພາະມັນກໍ 25 ລ້ານ 26 ລ້ານແຫຼະພີ່ນ້ອງເນາະ. ພໍແລ້ວ ບັດນີ້ສົມມຸດວ່າຄ່າດອງ ເອົາ ຄ່າດອງນີ້ 30 ປາຍເນາະ ຫຼືວ່າ 40 ໄດ້ບໍ່ຄູ່ມື້ນີ້? ໄດ້. ຊົ່ວໂມງນີ້ເນາະ. 40 ເນາະ. ແມ່ນ. ບັດມາບວກໃສ່ອີກບາດນີ້ ມາບວກໃສ່ຄຳບາດນີ້ ປ້າ ຈະວ່າລ້ານໜຶ່ງ ເອົາ ຈະວ່າບາດໜຶ່ງກໍ 50 ລ້ານ 50 60 70 80 ຈະວ່າຄ່າດອງ 30 ລ້ານກໍ 80 ລ້ານພີ່ນ້ອງເນາະ. 80 ລ້ານມາບວກໃສ່ງົວອີກບາດນີ້. ງົວ ບໍ່ແພງຢູ່ບ້ານເຮົາດຽວນີ້ເນາະ. ແມ່ນ. ໂຕລະ 3-4 ລ້ານ. ໂຕລະ 3-4 ລ້ານ. ຄັນຄືແຕ່ເກົ່າ ຫ້ວຍ ໂຕລະໝື່ນພຸ້ນແຫຼະເນາະ. ຕີຄ່າວໆໄປໂລດພີ່ນ້ອງເອີຍ ມີເງິນ 100 ລ້ານຍັງກ້າໄປຂໍເມຍ. ແມ່ນແລ້ວ. ຕີຄ່າວໆໄປໂລດ. ອັນນີ້ຄືຍັງບໍ່ໄດ້ເວົ້າເລື່ອງງານແຕ່ງໃດ. ງານແຕ່ງກໍເບິດຫຼາຍ. ຍັງບໍ່ໄດ້ເວົ້າເລື່ອງງານແຕ່ງ ອັນນີ້ເວົ້າເອົາສະເພາະໂຕຊິເຮັດງານໄຫວ້ຂໍກ່ອນ ເພາະວ່າເງິນໂຕນີ້ເຮົາຕ້ອງໄດ້ໃຫ້ເພິ່ນເດ້ນະ. ແມ່ນແລ້ວ. ຈັ່ງໃດຈະໄປໄທຄືນີ້ໄດ້ຫຍັງ? ໂອ້ຍ ໄປໄທຄືນີ້ກໍບໍ່ໄດ້ຫຍັງເນາະພີ່ນ້ອງເອີຍ ໄປໄດ້ 3 ເດືອນຊື່ໆ. ໂອ້ຍ ບໍ່ໄດ້ອັນມາໃຫ້ທາງແມ່ເພິ່ນໃຊ້ເຕາະໆແຕະນຳບ້ານ. ເບິດເນາະພີ່ນ້ອງ. ຮຽບຮ້ອຍ. ເຫຼືອມາດຳພັນສອງພັນຊື່ໆດອກ. ບໍ່ ເພາະວ່າຖ້າເພິ່ນເຈົ້າຊິຊວນເພິ່ນໄປຖ່າຍຄລິບອີກກະ ມັນແຍ່ແຮງອີ່ຫຼີເດ. ຄືເບິ່ງວ່າຫວຽດຍັງຖອຍແຫຼະພີ່ນ້ອງເນາະ. ບ່າວຕ້າກະ ແຕ່ເກົ່ານະພໍໄດ້ຢູ່ພີ່ນ້ອງເນາະ ເດືອນໜຶ່ງອັນ 5-6 ລ້ານ ດຽວນີ້ບໍ່ໄດ້ ດຽວເນາະ ພີ່ນ້ອງເອີຍ. ມັນໄດ້ໃຊ້ເດືອນຊິມານີ້ກໍໄດ້ເງິນແຕ່ 200 ດອນພີ່ນ້ອງ ຍັງບໍ່ໄດ້ຫັກຄ່າພາສົມພາສີຊ້ຳ ເພາະວ່າພາສີເພິ່ນກໍ 30 ເປີເຊັນເນາະ. ເປັນຈັ່ງໃດແລ້ວເນາະ ຄັນອັນ FC ເພິ່ນບໍ່ອຸດໜູນໃຫ້ກໍບໍ່ຜ່ານງ່າຍ. ແມ່ນ ຄືວ່ານະ. ຍັງໂຊກດີທີ່ບ່າວແກ້ວນີ້ລາວມີພໍ່ຮັກພີ່ນ້ອງເນາະ. ແມ່ນ. ລາວເອົາໄປແລ້ວ ພໍດີວ່າມີທາງພໍ່ຮັກລາວຊັບພອດ ແລ້ວກໍສະໜັບສະໜູນ ກໍດີໃຈນຳເພິ່ນພີ່ນ້ອງເນາະ. ຄັນແມ່ນເຮັດແລ້ວບໍ່ມີຄົນຊັບພອດ ບໍ່ມີຄົນສະໜັບສະໜູນກໍໄປບໍ່ລອດ. ໄປບໍ່ລອດ. ສົມມຸດວ່າ ເອົາ ເງິນ 5 ລ້ານ 6 ລ້ານນີ້ ເຈົ້າຊິໄປໄດ້ບໍ່ 2 ເດືອນ 3 ເດືອນ? ບັດນີ້ ບໍ່ໄດ້ ຖ້າເຈົ້າເລີ່ມເຮັດໃໝ່ນີ້ ເດືອນ 2 ເດືອນນີ້ເຈົ້າບໍ່ຜ່ານໃດ. ແມ່ນ. ບໍ່ຜ່ານ. ມັນບໍ່ຄືແບບຊ່ວງບຸກເບີກໃໝ່ໆ ຊ່ວງເຮັດໃໝ່ໆເລີຍ ຄົນຍັງເຮັດຢູທູບບໍ່ຫຼາຍ ແລະຄອນເທັນອີ່ຫຍັງ ເວົ້າແລ້ວກໍຢູທູບຍັງບໍ່ຫຼາຍນະພີ່ນ້ອງເນາະ. ແລະມັນຜ່ານໄວ ດຽວນີ້ບັດນີ້ ໂອ້ ມັນບໍ່ອຶດແຕ່ຊ່ອງທາງເບິ່ງພີ່ນ້ອງເອີຍ. ບັດນີ້ແຫຼະ ຄລິບເຈົ້າບໍ່ເປັນຕາເບິ່ງແດ່ ແລ້ວກໍບໍ່ມີສາລະແດ່ ແລ້ວເລີຍ. ຄືທີ່ບ່າວຕ້າຢູ່ໄດ້ຄູ່ມື້ນີ້ກໍຍ້ອນຄວາມຮັກຄວາມແພງຈາກພໍ່ແມ່ພີ່ນ້ອງ FC ທີ່ເພິ່ນເບິ່ງໃຫ້ ຍ້ອນຄວາມຮັກຄວາມແພງທີ່ໄດ້ບ່າວຕ້າວ່າ. ແຕ່ວ່າຖາມວ່າຄລິບບ່າວຕ້າມີສາລະບໍ່ ມີໂນ່ນນີ້ນັ້ນບໍ່ ບ່າວຕ້າກໍບໍ່ປານໃດດອກພີ່ນ້ອງເນາະ. ນີ້ເວົ້າຈາກໃຈຈິງໂລດ ກໍຖ່າຍໄປມື້ໆຊື່ໆນະ. ກໍຢູ່ໄດ້ຍ້ອນຄວາມຮັກຄວາມແພງຈາກພໍ່ແມ່ພີ່ນ້ອງ FC ແລ້ວກະໃຄແນ່ແຕ່ຈະຂຶ້ນໄປຫາທາງນ້ອງນ້ອຍພີ່ນ້ອງເນາະ FC ເພິ່ນກະຍ້ອງຢູ່. ໂອ້ ມາຫານ້ອງນ້ອຍເນາະ ດີໃຈຊັ້ນຊີ້ ແລ້ວກະພໍໄດ້ໄປຂຸດດິນຂຸດດອນຊ່ອຍເພິ່ນນັ້ນແຫຼະພີ່ນ້ອງເນາະ ຍາມມີວຽກມີງານ. ຄືບ່າວຕ້າເວົ້າແຫຼະ ຖ້າເງິນຄຳບ່າວຕ້າກໍບໍ່ມີຊ່ອຍດອກ ມີແຕ່ເຫື່ອແຕ່ແຮງແຫຼະ ຊ່ຳໄປພໍ້ຊ່ວງເຮັດວຽກກໍເຮັດຊ່ອຍ. ບັດປີນີ້ບັດແຮງ ນ້ຳມັນກໍແພງ ບັດນີ້ຈັ່ງໃດ ໄດ້ຈັກຕຸກແລ້ວນ້ຳມັນໄປໄຖນາ? ນ້ຳມັນນະ ໄປຊື້ເຂົາກໍໝົດລ້ານປາຍແລ້ວເນາະ. ໄດ້ຕຸກປາຍ. ຈັກຕຸກຈັ່ງແລ້ວນະ? ສອງຕຸກນີ້ແຫຼະ. ສອງຕຸກ ອັນ 20 ລິດນະ. ແມ່ນ. ສອງຕຸກ ອັນນັ້ນຕຸກໜຶ່ງຈັກລິດວ່າ 20 ບໍ່ ຫຼືວ່າ 40 ບໍ່? ແມ່ນ ຕຸກລະ 30 ປາຍ. 30 ປາຍ ສະແດງວ່າໃຊ້ໄປຢູ່ປະມານ 60 ກວ່າລິດເນາະ. ແມ່ນ 60 ກວ່າລິດຈັ່ງແລ້ວນາ. ປໍ ພີ່ນ້ອງ ເບິດລ້ານປາຍ ຫາກໍໄດ້ຕຸກໜຶ່ງເນາະພີ່ນ້ອງ. ຈົນບໍ່ຂີ່ລົດໃຫຍ່ພີ່ນ້ອງເອີຍ ດຽວນີ້ ຊື້ກໍ ໂອ້ຍ ລິດ 40 ກວ່າພັນເນາະ ເກືອບລິດ 50 ແລ້ວ ບໍ່ໄດ້ ບໍ່ໄດ້ ຄູ່ມື້ນີ້ແບບມາຍອງມາແຍງ ຫຍັງກໍແພງ ແພງ ແຮງບໍ່ມີແຮງເຮັດໃສ່ວ່າ ນີ້ແຫຼະວ່າ ຄືບ່າວຈິດເພິ່ນນັ້ນ ມັນໄປຫາເງິນບໍ່ໄດ້ ບໍ່ໄດ້ຍ້ອນຫຍັງ ແບບວ່າແມ່ຢູ່ຜູ້ດຽວ ແມ່ເຖົ້າແລ້ວ ໄປໄດ້ບາງຊ່ວງບາງຄາວ ແຕ່ຖ້າຄືຍາມວຽກ ຍາມເຮັດໄຮ່ເຮັດນານີ້ແມ່ນໄປໃສບໍ່ໄດ້ເລີຍພີ່ນ້ອງເນາະ ເພາະວ່າຜູ້ດຽວເດ້ ບ່າວຕ້າກໍຍັງວ່າ ໂອ້ ຍອມຮັບເກັ່ງຢູ່ພີ່ນ້ອງເນາະ ເກັ່ງຢູ່ ເກັ່ງຢູ່ ບໍ່ເກັ່ງກໍມັນໄປບໍ່ໄດ້ແລ້ວເນາະ ສູ້ເອົານີ້ແຫຼະ ບໍ່ມີຜູ້ເຮັດ ມັນບໍ່ມີຜູ້ເຮັດເດ້ ຄືລຸງເພິ່ນກໍ ແຕ່ເພິ່ນຍັງຢູ່ກໍ ລາວກໍເຮັດວຽກບໍ່ໄດ້ຄືເກົ່າພີ່ນ້ອງເນາະ ລາວເປັນເສຍອົງຄະ ເປັນເສຍອົງຄະ ຄົນຄືຊິເຄີຍເຫັນຢູ່ຄລິບລາວເນາະ ເຄີຍເຫັນ ເຄີຍເຫັນບ່າວຕ້າຖ່າຍຢູ່ພີ່ນ້ອງເນາະ ແລ້ວກໍຖ່າຍຢ້ຽມຢູ່ ເສຍອົງຄະ ແລ້ວກໍຢູ່ນຳມາແບບຊີ້ກໍຫຼາຍປີແລ້ວ ຄືປ້ານີ້ກໍແຕ່ຍັງບ່າວຈິດເພິ່ນບໍ່ທັນໃຫຍ່ນີ້ກໍ ເພິ່ນກໍໄຖນາເອງຫຍັງເອງຊີ້ນະ ເຮັດເອງ ລາວເກັ່ງແນ່ເນາະ ແມ່ຂ້ອຍກໍ ບັດນີ້ ເຮັດນາລ້ຽງລູກລ້ຽງຜົວຈົນໃຫຍ່ເນາະ ບັດນີ້ສັງຂານມັນໄປ ມັນຫຼາຍປີແລ້ວ ມັນເຮັດບໍ່ໄດ້ບັດ ນີ້ ເຮັດບໍ່ໄດ້ອີ່ຫຼີບັດນີ້ ແຕ່ຂະໜາດພໍ່ບ່າວຕ້າກໍຍັງເນື້ອຫ່ຽວໜັງຍ່ານແລ້ວ ກໍເຫັນແລ້ວລຸ້ນເອື້ອຍບາດແລ້ວ ໂອ້ຍ ຄ້ານເກງກະໄປ ບ່າວຈິດກໍໄດ້ສູ້ໄປນີ້ແຫຼະ ໂອ້ ເນາະ ມົວແຕ່ເວົ້າຢ້ານລັກຕັດນະພີ່ນ້ອງ ຊອມກ່ອນ ເອົາໆ ຈະເວົ້າຫຼາຍຢ່າຫ່າງ ດຽວເອົາເງິນໃຫ້ເພິ່ນແລ້ວກໍຊິໄປຫາກິນທ່ຽງກ່ອນ ບ່າວຕ້າກໍໄດ້ ພີ່ນ້ອງເນາະ ໂອ້ ຄັນອັນເຈົ້າບໍ່ຂີ້ຄ້ານນະ ມາໄລ່ປາຄໍບໍ່ຕາຍ ໄລ່ປາຄໍ ເພາະໄລ່ປາຊ່ວງແດດໆບໍ່ໄຫວ ຕອນແລງ ຕອນແລງ ດຽວບໍ່ແລງກ່ອນຊິມາໄລ່ ມາກິນ ໄລ່ກັບພໍ່ວຽດເພິ່ນຕອນນັ້ນ ໂອ້ຍ ຫ້າຫົກໂຕເນາະ ຕອນສາວແວວເພິ່ນອອກມານະ ເພິ່ນທັນຖ່າຍນັ້ນໂຕດຽວ ດຽວຊິໂທນ້ອງແວວຕາເພິ່ນອອກມາໄລ່ຊ່ວງແລງໆ ມັນແດດທີ່ນະ ບໍ່ແມ່ນດອກ ບໍ່ໄດ້ ເອົານະພີ່ນ້ອງເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ພີ່ນ້ອງເນາະ ຖືວ່າ 10 ລ້ານ ເອີຍ 10 ໃບ ລ້ານໜຶ່ງ ພໍໄດ້ໃຊ້ຈ່າຍ ພໍໄດ້ຊື້ນ້ຳເມືອກນ້ຳມັນຕື່ມກັນ ແລ້ວກໍພໍໄດ້ມັດແຂນໃຫ້ແມ່ບັດສົງການເນາະ ແລ້ວພໍໄດ້ໃຊ້ນຳ ເນາະ ປີໃໝ່ແລ້ວ ນ້ຳພັກນ້ຳແຮງຂອງເພິ່ນເອງ ແມ່ນ ຈາກທີ່ເຮັດຢູທູບ ແຕ່ວ່າເຮັດບໍ່ຜ່ານ ແລ້ວກໍໃຫ້ທາງບ່າວແກ້ວໄປດຳເນີນການຕໍ່ ກໍຖືວ່າຂອບໃຈທາງບ່າວແກ້ວນຳ ພີ່ນ້ອງເນາະ ທີ່ ຂອບໃຈເພິ່ນນຳ ແມ່ນໆ ເນາະ ດັນຊ່ອງໃຫ້ຈົນຜ່ານ ກໍເປັນຂອງເພິ່ນເອງ ຂອງເພິ່ນເອງ ຖືວ່າເຈົ້າກໍ ໃດມັນນີ້ກໍແບບ ຖ້າວ່າມັນມີຫຍັງເດ້ງແຈ້ງເຕືອນຫຍັງຂຶ້ນມາ ເຈົ້າກໍແບບບໍ່ຕ້ອງເຮັດຫຍັງຊີ້ນະ ຫຼືວ່າເຈົ້າລົບອອກໄປເລີຍກໍໄດ້ເນາະ ເພາະວ່າທີ່ໃດລາວກໍຊິປ່ຽນໃໝ່ແລ້ວ ບັນຊີຊີ້ນະ ໄປນັ້ນລົບອອກໝົດແລ້ວເນາະ ແບບມັນສໍ້ມັນຫຍັງຂອງເພິ່ນ ແມ່ນໆ ນະ ຢ້ານເພິ່ນເຮັດຫຍັງມັນສໍ້ ລົບອອກໄປເບິດໂລດພີ່ນ້ອງເນາະ ມັນເພື່ອບໍ່ຢາກໃຫ້ມີບັນຫາຫຍັງພີ່ນ້ອງ ມັນ ແມ່ນ ເຮົາເຂົ້າໃຈໄດ້ພີ່ນ້ອງ ເຮັດຢູທູບ ສົມມຸດວ່າ ໂອ້ ເຮົາເຮັດ ມັນມີບັນຫາໂນ່ນນີ້ນັ້ນມາຊີ້ນະ ໂອ້ ເນາະ ເພາະວ່າຊ່ອງທາງດຽວທີ່ເຮົາຫາເງິນໄດ້ກໍຄືຢູທູບຊີ້ນະ ແລ້ວບໍ່ຢາກມີບັນຫາຫຍັງ ແລ້ວກໍລາວກໍເວົ້າຢູ່ ຂ້ອຍຍັງຊິປ່ຽນລະຫອກລະຫັດຫຍັງໃໝ່ຢູ່ ໂອ້ ເຈົ້າຈັດການໂລດ ບ່າວແກ້ວ ວ່າແນວໃດມັນຊິປອດໄພສຳລັບເຈົ້າ ແນວໃດຊິນີ້ເຮັດໂລດ ປອດໄພສຳລັບເພິ່ນກໍເຮັດໄປໂລດເນາະ ບໍ່ແມ່ນ ບໍ່ໄດ້ວຸ່ນວາຍແລ້ວເນາະ ໂດຍ ບໍ່ແມ່ນຫຍັງດອກ ຖ້າວ່າມັນຍັງຜູກພັນກັນຢູ່ນັ້ນ ຈັກໜ້ອຍ ແມ່ນຢູ່ວ່າທາງນີ້ບໍ່ໄດ້ເຮັດຫຍັງພີ່ນ້ອງເນາະ ທາງນີ້ບໍ່ໄດ້ເຮັດຫຍັງ ແຕ່ວ່າຢູທູບເຮົາກໍແນມບໍ່ເຫັນເດ້ ບາງທີເຮົາເຮັດຜິດກົດມັນບໍ່ ບາງທີນູ່ນນີ້ນັ້ນບໍ່ ຄົນລັກແຮັກນູ່ນນີ້ນັ້ນ ແຕ່ຢ້ານທາງນັ້ນວ່າ ເອົ້າ ທາງນີ້ເຮັດຊີ້ນະ ແມ່ນ ແລ້ວບ່າວຕ້າຢາກໃຫ້ລາວມາຖ່າຍ ໃຫ້ລາວມາຖ່າຍມາຫຍັງ ແລ້ວກໍມາເບິ່ງໂລດວ່າ ເອີ ມັນບໍ່ມີຫຍັງຊີ້ນະ ແບບວ່າໃຫ້ລົບອອກໃຫ້ກັນເຫັນໂລດ ເບິ່ງຢ່າງຊັດເຈນ ລາວກໍວ່າ ໂອ້ ຂ້ອຍເຊື່ອໃຈເຈົ້າຢູ່ ລາວວ່າເນາະ ແມ່ນ ກໍບໍ່ເປັນຫຍັງ ທາງນີ້ກໍຄືກັນ ພີ່ນ້ອງ ກໍບໍ່ໄດ້ມີເຈດຕະນາ ບໍ່ໄດ້ວ່າຊິໄປຄິດຈັ່ງຊັ້ນດອກຊີ້ນະ ກໍພຽງແຕ່ວ່າເພິ່ນເຮັດໄດ້ກໍເອົາ ໄດ້ໄປ ໂອເຄໄປ ກໍດີໃຈນຳ ພີ່ນ້ອງເນາະ ແມ່ນ ຄັນປະໄວ້ກໍມັນກໍບໍ່ໄດ້ເປັນຊ່ອງອີ່ຫຍັງດອກເນາະ ພີ່ນ້ອງ ແມ່ນ ປະໄວ້ຫຼິ້ນອີ່ຫຍັງຊື່ໆດອກ ເພິ່ນກໍປະໄວ້ຊື່ ທາງບ່າວຈິດເພິ່ນ ໄປທາງນັ້ນເນາະ ວິວເບິ່ງໄປເບິ່ງຢູ່ ພີ່ນ້ອງເອີຍ ໄປໆ ຊະເຮົາກໍເວລານາທີຍາວແລ້ວ ພີ່ນ້ອງເນາະ ກໍຂອບມຸກຂອບໃຈພໍ່ແມ່ພີ່ນ້ອງ FC ເດີເນາະ ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາ ແລ້ວກໍບ່າວແກ້ວເພິ່ນກໍສູ້ໆເນາະ ຂອບໃຈຫຼາຍ ໆເນາະ ຂອບຄຸນຂອບໃຈເພິ່ນຫຼາຍໆເນາະ ໂດຍ ທີ່ໃຫ້ຄ່ານ້ຳພັກນ້ຳແພງເນາະ ພີ່ນ້ອງ ໃຫ້ຊື້ນ້ຳຊື້ໃນຫຼາຍ ກໍຂອບໃຈຫຼາຍເດີ ບ່າວແກ້ວເອີຍ ເນາະ ໂດຍ ໂດຍ ເອົາ ສະບາຍດີພີ່ນ້ອງເນາະ ສະບາຍດີ ບາຍບາຍ.